ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວຍຸກໃໝ່. ທ່ານຜູ້ຊົມ, ລາຍການແມ່ຍິງລາວຍຸກໃໝ່ໃນອາທິດນີ້ ອະນຸມາຈະພາທຸກທ່ານມາຮູ້ຈັກສະມາຄົມສົ່ງເສີມການອະນຸລັກສິລະປະວັນນະຄະດີ, ໂດຍຈະມາສຳພາດທ່ານປະທານຂອງສະມາຄົມ, ຈະພາທຸກທ່ານມາຮູ້ຈັກກັບພາລະບົດບາດສິດໜ້າທີ່ຂອງສະມາຄົມດັ່ງກ່າວ ວ່າມີການຈັດຕັ້ງປະຕິບັດວຽກງານຄືແນວໃດ. ຕອນນີ້ທ່ານຢູ່ຂ້າງໆຂອງອະນຸມາເປັນທີ່ຮຽບຮ້ອຍແລ້ວ, ທ່ານນາງ ສຸນັນທາ ກັນລະຍາ ປະທານສະມາຄົມສົ່ງເສີມການອະນຸລັກສິລະປະວັນນະຄະດີ. ສະບາຍດີ. ເຈົ້າ ສະບາຍດີ ສະບາຍດີ. ກໍຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວຍຸກໃໝ່. ກ່ອນອື່ນຕ້ອງຂໍສະແດງຄວາມຂອບໃຈທີ່ທ່ານໄດ້ໃຫ້ກຽດ ແລະ ກໍສະຫຼະເວລາອັນມີຄ່າຂອງທ່ານມາຮ່ວມສົນທະນາໃນລາຍການແມ່ຍິງລາວຍຸກໃໝ່ໃນມື້ນີ້. ເວົ້າໄດ້ວ່າເປັນແມ່ຍິງອີກທ່ານໜຶ່ງທີ່ມີຄວາມຮູ້ຄວາມສາມາດ ໂດຍສະເພາະແມ່ນດ້ານກ່ຽວກັບການຂຽນ, ການຜະລິດ ແລະ ເລື່ອງຂອງການມີສ່ວນຮ່ວມສົ່ງເສີມອະນຸລັກສິລະປະວັດທະນະທຳລາວ, ຊຶ່ງມາຮອດປັດຈຸບັນນີ້ທ່ານເປັນປະທານຂອງສະມາຄົມສົ່ງເສີມການອະນຸລັກສິລະປະວັນນະຄະດີ. ເຈົ້າ. ສະນັ້ນແລ້ວຢາກຈະຖາມເຖິງປະຫວັດຄວາມເປັນມາຂອງສະມາຄົມສົ່ງເສີມການອະນຸລັກສິລະປະວັນນະຄະດີ. ຢາກຖາມທ່ານວ່າສະມາຄົມດັ່ງກ່າວນີ້ສ້າງຕັ້ງຂຶ້ນຄືແນວໃດ? ມີຈຸດປະສົງເປົ້າໝາຍສ້າງຕັ້ງຂຶ້ນເພື່ອຫຍັງ ແລະ ສ້າງຕັ້ງຂຶ້ນມາດົນປານໃດແລ້ວ? ເຈົ້າ. ກະສະມາຄົມຂອງພວກເຮົາກໍຖືວ່າເປັນສະມາຄົມທີ່ສ້າງຕັ້ງຂຶ້ນມາຕັ້ງແຕ່ປີ 2014 ເນາະ ແລ້ວພວກເຮົາມີການເຄື່ອນໄຫວທຳອິດ ກະແມ່ນມີສະມາຊິກຢູ່ປະມານ 35 ທ່ານເນາະ ແລ້ວກະເຄື່ອນໄຫວໃນຂອບເຂດທົ່ວປະເທດ ເຊິ່ງຂຶ້ນກັບກະຊວງພາຍໃນເນາະ ເປັນຜູ້ອະນຸມັດໃນການເຄື່ອນໄຫວ. ແຕ່ວ່າໃນດ້ານວິຊາການເນາະ ພວກເຮົາຫັ້ນຂຶ້ນກັບກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລ້ວກະກະຊວງສຶກສາທິການ ແລະ ກິລາ. ເຈົ້າ. ເຮົາມີບົດບາດຢູ່ໃນສອງພາກສ່ວນນີ້. ເພາະວ່າຫຍັງ? ເພາະວ່າວຽກເຮົາເວົ້າເລື່ອງສິລະປະວັນນະຄະດີ ແຕ່ໃນຂະນະດຽວກັນ ພວກເຮົາກໍສົ່ງເສີມຄົນລຸ້ນໜຸ່ມລຸ້ນນ້ອຍ. ສະນັ້ນວຽກງານຂອງເຮົາກໍພົວພັນກັບການສຶກສາຫຼາຍສົມຄວນ ກັບຄູອາຈານ ກັບນັກຮຽນ. ເຈົ້າ. ເຈົ້າ. ກໍປະມານນັ້ນ. ປີ 2014 ປີນີ້ 2025 ແມ່ນ 11 ປີແລ້ວເນາະ ເຈົ້າ ໃນການສ້າງຕັ້ງ ເຈົ້າ ໂດຍສະມາຊິກທັງໝົດ ທັງຄະນະ ເຈົ້າ ບໍລິຫານ ປະທານທັງໝົດ ແມ່ນ 35 ທ່ານ ແມ່ນ ທີ່ຮ່ວມຕົວກັນໃນການສ້າງຕັ້ງສະມາຄົມດັ່ງກ່າວນີ້ຂຶ້ນ. ເຈົ້າ. ແລ້ວຢາກຈະຖາມເຖິງການສົ່ງເສີມການອະນຸລັກສິລະປະວັນນະຄະດີວ່າມີພາລະບົດບາດຄືແນວໃດແດ່? ມັນໄດ້ຊ່ອຍສັງຄົມ ແລະ ໄວໜຸ່ມຄືແນວໃດ? ຄືດັ່ງທີ່ທ່ານເວົ້າມາເມື່ອກີ້ນີ້ ຈຸດປະສົງອັນຫຼັກໆແມ່ນສົ່ງເສີມໄວໜຸ່ມໃນການອ່ານ ແລະ ການອະນຸລັກສິລະປະວັນນະຄະດີໄປພ້ອມໆກັນ. ກະພວກເຮົາກໍຖືວ່າວຽກວັດທະນະທຳເນາະ ຫຼືວ່າວຽກສິລະປະວັນນະຄະດີນີ້ເປັນກະແຈສຳຄັນເນາະ ຂອງສັງຄົມເນາະ ໃຫ້ແກ່ໄວໜຸ່ມໃນການພັດທະນາຕົນເອງ ແລະ ເພື່ອການສົ່ງເສີມສັງຄົມໃຫ້ຍືນຍົງ. ເຈົ້າ. ແລ້ວກໍມັນຈະຊ່ອຍເລື່ອງບຸກຄະລິກະພາບ, ເລື່ອງການສຶກສາ, ເລື່ອງການສົ່ງເສີມທາງດ້ານຈິດສຳນຶກເນາະ ຂອງວັດທະນະທຳຂອງຕົນເອງ, ແລ້ວກໍມັນຈະພັດທະນາໄປໃນແງ່ຂອງວ່າເຮົາຮູ້ຕົນເອງເນາະ ແລະ ເພື່ອການພັດທະນາໃນອະນາຄົດ. ສະນັ້ນເປັນວຽກໜຶ່ງທີ່ສຳຄັນຂອງພວກເຮົາທີ່ຄິດວ່າເຮົາຢາກສົ່ງເສີມລຸ້ນໜຸ່ມໃຫ້ເຂົ້າໃຈເຖິງວັດທະນະທຳຂອງຕົນເອງ. ເພາະວ່າຕ້ອງເຂົ້າໃຈວ່າບ້ານເຮົາເນາະ ປະເທດລາວເຮົາກໍມີຫຼາຍຊົນຊາດຊົນເຜົ່າ, ມີຫຼາຍທ້ອງຖິ່ນທີ່ແຕກຕ່າງກັນ. ເຮົາຊິວ່າເອກະລັກຂອງບ້ານເຮົານີ້ແມ່ນຫຍັງ? ມີຫຼາຍຄົນຖາມຢູ່, ແຕ່ວ່າໃນຄວາມເປັນຈິງແລ້ວເຮົາກໍມີຫຼາກຫຼາຍ. ເຈົ້າ. ສະນັ້ນຫຼາກຫຼາຍລະ ເຮັດຈັ່ງໃດເຮົາຊິດຶງເອົາເອກະລັກຂອງແຕ່ລະຄົນຫັ້ນຂຶ້ນມາ ໃຫ້ເຂົາເຈົ້າເຂົ້າໃຈຕົວເອງກ່ອນເນາະ ກ່ອນທີ່ຊິກ້າວໄປໃຫ້ຄວາມສົນໃຈ ຫຼືວ່າຮັບຮູ້ເອົາວັດທະນະທຳຂອງຜູ້ອື່ນ, ກໍຢາກໃຫ້ເຂົ້າໃຈວັດທະນະທຳຂອງຕົວເອງໃຫ້ເລິກເຊິ່ງຕື່ມ. ເຈົ້າ. ແລ້ວກະຄູ່ຮ່ວມງານຂອງເຮົາເນາະ ຫຼືວ່າສະມາຊິກຂອງພວກເຮົາສ່ວນໃຫຍ່ກໍແມ່ນຜູ້ທີ່ວ່າຄຸກຄີໃນວຽກງານວັດທະນະທຳເນາະ, ມີທັງເປັນຄູອາຈານ, ເປັນສິລະປິນ, ແລ້ວກະນອກຈາກນັ້ນເປັນຜູ້ທີ່ເຄື່ອນໄຫວໃນວຽກງານການສົ່ງເສີມໄວໜຸ່ມເນາະ ແລ້ວກະຮ່ວມໃນວຽກງານໂຄງການຫຼາກຫຼາຍຂະແໜງການ, ເວົ້າເລື່ອງການສົ່ງເສີມການຂຽນ, ການອ່ານ, ການແຕ້ມ ສົມມຸດວ່າ ແລ້ວກະຈຶ່ງວ່າໄດ້ເຕົ້າໂຮມກັນມາສ້າງເປັນສະມາຄົມໃນປັດຈຸບັນນີ້ເນາະ, ແລ້ວກະປັດຈຸບັນນີ້ກໍເຄື່ອນໄຫວຫຼາຍວຽກງານສົມຄວນ. ເຈົ້າ. ຜ່ານມາທາງສະມາຄົມສົ່ງເສີມການອະນຸລັກສິລະປະວັນນະຄະດີນີ້ ເຄີຍໄດ້ຈັດກິດຈະກຳຫຍັງມາແດ່ແລ້ວ? ບໍ່ວ່າຈະເປັນກິດຈະກຳເລື່ອງຂອງການເປົ່າແຄນ, ອັນນີ້ກໍແມ່ນສິລະປະອີກອັນໜຶ່ງ ແລະກໍມີສົ່ງເສີມການອ່ານໜັງສືບໍ່? ຕົວຢ່າງວ່າ ຢາກຈະໃຫ້ທ່ານໄດ້ເວົ້າເຖິງວ່າ ກິດຈະກຳທີ່ໂດດເດັ່ນທີ່ທາງສະມາຄົມຂອງພວກເຮົາໄດ້ເຄື່ອນໄຫວໃນສັງຄົມໃນໄລຍະທີ່ຜ່ານມາ ເປັນກິດຈະກຳທີ່ເຮັດໃຫ້ໄວໜຸ່ມຂອງພວກເຮົາໄດ້ຮັບຮູ້, ພ້ອມດຽວກັນນັ້ນກໍຍັງໄດ້ສະແດງຄວາມຮູ້ຄວາມສາມາດຂອງເຂົາເຈົ້າ ກໍຄືການໄດ້ມີສ່ວນຮ່ວມ. ກະສະມາຄົມຂອງພວກເຮົາກໍເລີ່ມແຕ່ປີ 2014 ເນາະ ຄືຮູ້ແຫຼະ. ເລີ່ມຕົ້ນທຳອິດພວກເຮົາກໍເຄື່ອນໄຫວໃນຫ້ອງສະໝຸດນີ້ ກະແມ່ນການເກັບ ມີເດັກນ້ອຍເຂົ້າມາຮ່ວມກິດຈະກຳ ກະອ່ານນິທານ, ແຕ້ມຮູບ, ເລົ່າເລື່ອງ ແລ້ວກະມີກິດຈະກຳຂຽນແຕ້ມຕ່າງໆເນາະ. ແຕ່ວ່າພວກເຮົາກໍຂະຫຍາຍໄປຮອດເປັນການສົນທະນາເນາະ, ການສົນທະນາລະຫວ່າງຊາວໜຸ່ມຢູ່ໂຮງຮຽນກັບນັກປະພັນ ການນຳສະເໜີເລື່ອງຕ່າງໆໄປໃຫ້ນັກຮຽນຮອດໂຮງຮຽນ, ເອົານັກປະພັນໄປລົມກັນກັບນັກຮຽນ 2014 ຫາ 2016. ເຈົ້າ. ຕໍ່ມາພວກເຮົາກໍໄດ້ທຶນໂຄງການຈາກປະເທດສະວິດເຊີແລນເນາະ SDC ເນາະ ເພິ່ນສົ່ງເສີມທາງດ້ານວັດທະນະທຳ ກໍດ້ວຍຄວາມຄິດສ້າງສັນຂອງກຸ່ມສະມາຊິກຂອງພວກເຮົານັ້ນແຫຼະ ແລ້ວກໍເລີຍວ່າມີໄອເດຍໃນການເຮັດໂຄງການສົ່ງເສີມການອ່ານ ແລະ ຂັບລຳກາບກອນສັງສິນໄຊ. ໂອ້. ຍ້ອນວ່າເປັນຕໍ່ເນື່ອງຈາກຄູຝຶກຂອງເຮົາ ທີ່ວ່າເພິ່ນເຄີຍເຮັດກິດຈະກຳນີ້ກັບເດັກນ້ອຍມາກ່ອນ. ເຈົ້າ. ແລ້ວກໍຢາກຕໍ່ເນື່ອງ ກໍເລີຍກາຍວ່າເປັນກິດຈະກຳອັນໜຶ່ງທີ່ວ່າພວກເຮົາໄດ້ເຮັດຢູ່ແປດແຂວງ ແປດແຂວງ ຢູ່ປະມານ ມີສາມພາກເນາະ ຕັ້ງແຕ່ປີ 2015 ຈົນຮອດປີ 2020. ເລີ່ມຈາກພາກກາງຂຶ້ນໄປຫາພາກເໜືອຫຼາຍກວ່າ ພາກໃຕ້ແມ່ນນຳຫຼັງ ເປັນໂຄງການອື່ນ. ເຈົ້າ. ແຕ່ວ່າທີ່ພວກເຮົາເຮັດ ບາງປີກໍຈະບໍ່ແມ່ນໝົດທຸກແຂວງ ແປດແຂວງທີ່ວ່ານີ້ ອາດຈະແມ່ນປີລະສອງສາມແຂວງ ບໍ່ ສີ່ຫ້າແຂວງ. ແຕ່ວ່າໂຄງການນີ້ກໍເປັນກິດຈະກຳໜຶ່ງທີ່ວ່າມັນບໍ່ແມ່ນແຕ່ເວົ້າເລື່ອງສົ່ງເສີມການອ່ານເນາະ. ເຈົ້າ. ແຕ່ວ່າພວກເຮົາຄືເຮັດການຝຶກອົບຮົມກັບຄູນຳ. ຄືແຕ່ກ່ອນເຮົາຈະມີຄູຝຶກຢູ່ຜູ້ດຽວເນາະ ແລ້ວເພິ່ນກໍໄປຝຶກຢູ່ສູນໃຫ້ເດັກນ້ອຍ ເພິ່ນກໍເປັນພະເອກຜູ້ດຽວວ່າຊັ້ນຊະໄປ. ແຕ່ວ່າກໍເລີຍວ່າເຮົາຕ້ອງການຢາກສ້າງເຄືອຂ່າຍເນາະ ເຄືອຂ່າຍຄູອາຈານໃຫ້ເຂົາເຈົ້າມີຄວາມເຂົ້າໃຈ ແລ້ວກໍສາມາດໄປຝຶກຕໍ່ນັກຮຽນ ແລ້ວເປັນກິດຈະກຳຝຶກອົບຮົມຄູກ່ອນເນາະ. ໃນແຕ່ລະຊຸດປະມານຄູປະມານ 20-30 ທ່ານນີ້ແຫຼະ ມາຮຽນນຳພວກເຮົາຈາກຫຼາຍໂຮງຮຽນ ແລ້ວບັດລະກະເຂົາເຈົ້າຫັ້ນຈະໄດ້ທຶນນ້ອຍຈຳນວນໜຶ່ງ ເພື່ອໄປຈັດກິດຈະກຳຢູ່ໂຮງຮຽນ ໄປຝຶກນັກຮຽນຕໍ່ຫັ້ນອີກ. ແລ້ວກະເວລາຝຶກນັກຮຽນຕໍ່ແລ້ວ ແລ້ວກະຈະມີໂຄງການສືບເນື່ອງອີກ ແບບວ່າເຮົາຊຸກຍູ້ໃຫ້ເຂົາເຈົ້າເອົາເດັກນ້ອຍຫັ້ນມາສະແດງພ້ອມເນາະ. ອໍ ໝາຍຄວາມວ່າມີເວທີໃຫ້ເຂົາເຈົ້າໄດ້ສະແດງຄວາມສາມາດ. ແມ່ນ ມີເວທີໃຫ້ສະແດງ. ອັນນັ້ນເຮົາຈະຄ່ອຍຈັດບຸນສັງສິນໄຊ ພວກເຮົາເອີ້ນບຸນມະໂຫລານສັງສິນໄຊ ເຊິ່ງພວກເຮົາຈັດສາມຄັ້ງ. ເຈົ້າ. ແຕ່ວ່າຄັ້ງທີສາມນີ້ເປັນຊ່ວງໂຄວິດ ກໍເລີຍບໍ່ເກີດ. ຢາກໃຫ້ທ່ານເວົ້າເຖິງການຈັດບຸນດັ່ງກ່າວນີ້ ແມ່ນພວກເຮົາໄດ້ຮັບຜົນຄືແນວໃດແດ່? ເຈົ້າ. ຜົນໄດ້ຮັບກໍແມ່ນເດັກນ້ອຍເຂົາເຈົ້າກໍດີໃຈເນາະ ໄດ້ມາຮ່ວມ ເຮົາກໍຈະມີເງິນທຶນຈຳນວນໜຶ່ງ ເພື່ອໃຫ້ເຂົາເຈົ້າສາມາດມາໄດ້ ແຕ່ກໍບໍ່ແມ່ນໝົດທຸກຄົນທີ່ເຂົ້າຮ່ວມກິດຈະກຳມາໄດ້ ເພາະວ່າໂຮງຮຽນບາງໂຮງຮຽນຢູ່ຕ່າງແຂວງ ຄືຮູ້ເນາະ ເຈົ້າ ກໍອາດຈະມາຕົວແທນໄດ້ປະມານ 10-20 ຄົນ ສົມມຸດວ່າ ແຕ່ວ່າໃນຄວາມເປັນຈິງແລ້ວ ຜູ້ທີ່ປະກອບສ່ວນໃນກິດຈະກຳໂຄງການຂອງພວກເຮົາຫັ້ນ ຢາກວ່າເປັນຫຼາຍຮ້ອຍຄົນເນາະ ນັກຮຽນທີ່ເຂົ້າຮ່ວມກິດຈະກຳ ແລ້ວກໍເວລາມາຮ່ວມສະແດງກໍຖືວ່າເປັນການແລກປ່ຽນ ແລະ ໂດຍສະເພາະເວລາເຂົາເຈົ້າມາເຕົ້າໂຮມກັນຫັ້ນ ນອກຈາກວ່າມີການສະແດງເປັນລະຄອນ ຄ້າຍໆລະຄອນເວທີເນາະ ມີທັງການລຳ ການອ່ານຊື່ໆກໍມີ ຫຼືວ່າການມີຮອດແຣັບເນາະ ນຳເອົາກາບກອນໄປເປັນແຣັບກໍມີ ແລ້ວກໍຫຼາຍຢ່າງ ແລ້ວນອກຈາກນັ້ນຍັງມີກິດຈະກຳປິ່ນອ້ອມ ເຮົາກໍຈະມີການສົນທະນາກັບຄູອາຈານວ່າຜົນທີ່ໄດ້ຮັບ ຜົນຕອບແທນເປັນຈັ່ງໃດ ແລ້ວເຂົາເຈົ້າມີຄວາມຮູ້ສຶກຈັ່ງໃດເນາະ ແລະ ສ່ວນໃຫຍ່ກໍຈະເຫັນວ່າຄູເຂົາເຈົ້າກໍວ່າ ເດັກນ້ອຍເຂົາເຈົ້າກໍຫັນມາສົນໃຈ ກ້າສະແດງອອກຕື່ມ ແລ້ວກໍການອ່ານ ເຂົ້າໃຈເລື່ອງພາສາລາວບໍ ການອ່ານ ການຂຽນ ມັນກໍຊ່ອຍຕື່ມອີກ ແລະ ເຮັດໃຫ້ເດັກນ້ອຍຜູ້ທີ່ວ່າເຂົາເຈົ້າແບບຂີ້ອາຍນະ ແບບບໍ່ກ້າເຮັດຫຍັງເລີຍ ກໍເຂົ້າມາຮ່ວມກິດຈະກຳ ແລະ ປະມານນັ້ນ ແລ້ວກໍ ເຈົ້າ ນອກຈາກນັ້ນກໍຍັງມີການແຂ່ງຂັນເລັກໆນ້ອຍໆ ການແຕ້ມບໍ ຫຼືວ່າການອ່ານກາບກອນ ການເລົ່າກອນຊີ້ນະ ກໍມີການແຂ່ງຂັນຢູ່ໃນວົງການຫັ້ນ ແລ້ວຍັງມີກິດຈະກຳອື່ນປິ່ນອ້ອມອີກ ເຊັ່ນວ່າ ເຮົາກໍຊັກຊວນໃຫ້ມີຮ້ານປຶ້ມ ຮ້ານຫຍັງມາຂາຍ ແລ້ວກໍມີອົງກອນອື່ນມາເຮັດກິດຈະກຳແຕ້ມຮູບບໍ ແລະ ມີຮອດກະທັ່ງພາກສົງກະ ເພິ່ນກະສະໜັບສະໜູນທາງດ້ານອາຫານການກິນໃຫ້ເດັກນ້ອຍ. ເຈົ້າ. ກະເປັນບຸນອັນໜຶ່ງ ກະມ່ວນ. ເຈົ້າ ໃນບຸນນັ້ນພວກເຮົາຈັດມາແຕ່ລະຄັ້ງແມ່ນຈັດຢູ່ສະຖານທີ່ໃສ ແລ້ວຈັດຄັ້ງໜຶ່ງມັນໃຊ້ເວລາດົນປານໃດ? ອໍ ສ່ວນຫຼາຍເຮົາຈະເຮັດມື້ດຽວ. ອໍ ເປັນງານມື້ດຽວ ແລ້ວເຮົາຈັດສອງຄັ້ງຜ່ານມາແມ່ນຢູ່ສູນບູໂດນີ້. ເຈົ້າ. ສູນກິລາບູໂດ. ເຈົ້າ ແຕ່ວ່າຮອບສາມນີ້ເຮົາຄິດ ເຮົາວາງໂຄງການໄວ້ວ່າຈະໄປເຮັດຢູ່ຕ່າງແຂວງ ຢູ່ສາມແຂວງ ແຕ່ວ່າຄືຮູ້ແຫຼະ ເພິ່ນຖືກທີ່ວ່າມີໂຄວິດນະ. ໂອ້. ກະເລີຍວ່າຖືກຊ່ວງເພິ່ນຫ້າມເດີນທາງ ກຳລັງຊິຂຶ້ນລົດກັນໄປ. ເຈົ້າ. ກະເລີຍໂຄງການກະເລີຍໄດ້ຢຸດຮອດຫັ້ນ. ໂອ້ ເຈົ້າ ແລ້ວມາຮອດປັດຈຸບັນນີ້ ພວກເຮົາມີແຜນແນວໃດທີ່ຈະສືບຕໍ່ ຫຼືວ່າຈະເອົາເປັນໂຄງການອັນອື່ນ? ມາຮອດປັດຈຸບັນນີ້ພວກເຮົາກະໄດ້ຄິດໄວ້ຢູ່ວ່າຍັງຢາກສືບຕໍ່ຢູ່ ແຕ່ວ່າມັນຕ້ອງອີງດ້ວຍເງື່ອນໄຂຫຼາຍຢ່າງ ເພາະວ່າພວກເຮົາກະຢຸດມາດົນແລ້ວ. ເຈົ້າ. ສະນັ້ນການເລີ່ມໃໝ່ມັນກະຕ້ອງໄດ້ຮື້ຟື້ນຫຼາຍຢ່າງຄືນໃໝ່ ແລ້ວກະເວົ້າເລື່ອງງົບປະມານຫຼາຍຢ່າງ ແຕ່ປັດຈຸບັນເຮົາກະເຮັດຫຼາຍໆວຽກອີກຂຶ້ນຕື່ມເນາະ. ຢາກເລົ່າໃຫ້ຟັງຕື່ມ ນອກຈາກໂຄງການນີ້ ນອກຈາກໂຄງການນີ້ແລ້ວ ພວກເຮົາກະໃນປີ 2020 2021 ນີ້ 2021 ຊະເນາະ ພວກເຮົາກະມີໂຄງການກັບອະນຸລັກຮູບແຕ້ມຝາຜະໜັງ ຢູ່ສາມວັດຢູ່ສະຫວັນນະເຂດເນາະ. ອັນນີ້ເປັນໂຄງການທີ່ໄດ້ຮັບທຶນຈາກ AFCP ເນາະ ເຊິ່ງເປັນຂອງສະຖານທູດອາເມລິກາ. ເຈົ້າ. ສະຖານທູດ ແລ້ວອັນນີ້ໂຄງການນີ້ພວກເຮົາເຮັດຮ່ວມກັບວິທະຍາໄລສິລະປະສຶກສາ ກັບຫຍັງເກາະ ສະຖາບັນວິຈິດສິນ. ເຈົ້າ. ແຫ່ງຊາດນີ້ ແລ້ວກະມີໂຮງຮຽນວິຈິດສິນສະຫວັນນະເຂດ ມີສາມພາກສ່ວນ ເຊິ່ງໂຕນີ້ກະເນັ້ນແມ່ນເລື່ອງການເອົາຂໍ້ມູນ ແລະກະສ້າງຄວາມເຂົ້າໃຈໃຫ້ແກ່ຊຸມຊົນທ້ອງຖິ່ນຫັ້ນ ເຂົ້າໃຈວ່າ ເຂົາເຈົ້າຫັ້ນມີມໍລະດົກທາງວັດທະນະທຳທີ່ສຳຄັນເດີນະ. ເຈົ້າ. ຢາກໃຫ້ອະນຸລັກຮັກສາໄວ້ນະ. ໂອ້ ຢາກໃຫ້ທ່ານເລົ່າວ່າໂຄງການໂຕນີ້ເຮົາໄດ້ມີການເຄື່ອນໄຫວແບບໃດ? ໂຕນີ້ກະເປັນໂຄງການປີດຽວ ຄັນຊິເວົ້າແລ້ວກະໄດ້ ລະໂຄງການກະແມ່ນເລີ່ມຕົ້ນກະແມ່ນເຮົານຳເອົາຄູອາຈານເນາະ ໄປເກັບກຳເອົາຂໍ້ມູນຮູບແຕ້ມຢູ່ຝາຜະໜັງຫັ້ນ ສາມວັດຫັ້ນ ແລ້ວກະເຂົາເຈົ້າກັບມາແລ້ວກະມາຝຶກອົບຮົມນັກສຶກສາຂອງເຂົາເຈົ້າກະມີນັບຕັ້ງແຕ່ປີ 1 ປີ 2 ຈົນຮອດປີ 4 ພຸ້ນແຫຼະ. ແລ້ວປະມານວ່າ ແລ້ວກະມາຮຽນແຕ້ມແບບດັ້ງເດີມ ໝາຍຄວາມວ່າ ເຈົ້າ ການເກັບຄືນເອົາສີທຳມະຊາດທີ່ວ່ານັກແຕ້ມເພິ່ນໄດ້ແຕ້ມໄວ້ຢູ່ຝາຜະໜັງຫັ້ນ ການມາເກັບ ແລ້ວກະຄັນຊິເວົ້າແລ້ວກະແມ່ນການຄັດລອກເນາະ ຄັດລອກຮູບແຕ້ມໃຫ້ເໝືອນເດີມ ການໃສ່ສີກະໃຫ້ຄືເກົ່າ. ເພາະວ່າຫຍັງ? ເພາະວ່າມັນເປັນການຝຶກເພື່ອເຮົາຊິເປັນນັກອະນຸລັກ. ມັນບໍ່ແມ່ນການຝຶກເພື່ອເຮົາຊິແຕ້ມຮູບຂາຍ ບໍ່ແມ່ນແນວນັ້ນເນາະ ການຝຶກເພື່ອເຮົາຊິເປັນຜູ້ຊ່ວຍໃນການອະນຸລັກ. ອັນນີ້ແມ່ນເປົ້າໝາຍຫຼັກໆຂອງເຮົາເລີຍ ໃຫ້ເຂົາເຈົ້າໄດ້ຊ່ວຍກັນໃນການອະນຸລັກ. ເປັນວຽກອະນຸລັກ ລະດ້ວຍເຫດເຈດຈຳນົງທີ່ວ່າ ຄູທີ່ວ່າເປັນຫົວຄິດໃນການອອກແບບໂຄງການນີ້ ລາວກະໄປຮຽນມາດ້ານນີ້ສະເພາະ. ເຈົ້າ. ກະເລີຍວ່າ ແລ້ວກະທຶນທີ່ເຮົາຂໍມັນກະຕົງກັບເປົ້າໝາຍທີ່ທາງສະຖານທູດເພິ່ນວາງໄວ້ ເງື່ອນໄຂເພິ່ນ ເວລາເຮົາຂໍກະໄດ້. ແລ້ວກະຈາກນັ້ນເຮົາກະມີການນຳຮູບແຕ້ມເຫຼົ່ານັ້ນຫັ້ນໄປວາງສະແດງ ກັບໄປວາງສະແດງຢູ່ສາມວັດຫັ້ນຄືນ ແລ້ວກະມີງານບຸນເລັກໆນ້ອຍໆ ແລ້ວກະ ໂອ້ ກະໄດ້ຈັດ ປະຊາຊົນກະເຕົ້າໂຮມ ຈັດມາແລ້ວ ຜ່ານມາແລ້ວ ກະຖືວ່າຍິ່ງໃຫຍ່ສົມຄວນ. ເຈົ້າ ການຕອບຮັບເດ້ ເປັນແນວໃດ? ກະຖືວ່າຜົນຕອບຮັບແມ່ນດີ ແລ້ວກະມີການປະກອບສ່ວນຂອງທັງບ້ານ ທັງເມືອງ ທັງແຂວງນຳ ແລ້ວກະຂອງຝ່າຍສົງນຳ ໂດຍສະເພາະຄູບາເພິ່ນກະໃຫ້ຄວາມສຳຄັນສູງ ເພາະວ່າ ເຈົ້າ ສ່ວນຫຼາຍກະເວົ້ານຳວັດເນາະ ແລ້ວກະປະຊາຊົນກະມີຄວາມຕື່ນຕົວເນາະ ແລ້ວກະສິ່ງທີ່ເຮົາຕ້ອງການກະແມ່ນວ່າເຮົາຢາກຊຸກຍູ້ໃຫ້ເຂົາເຈົ້ານີ້ຮັກສາໄວ້ ບໍ່ແມ່ນໄປທຸບໄປຖິ້ມ ໄປທຸບຖິ້ມຫັ້ນນະ ປະມານວ່າ ໃຫ້ໄດ້ເຫັນຄຸນຄ່າ. ແມ່ນ ໃຫ້ເຫັນຄຸນຄ່າ ເພາະວ່າກະມີບາງວັດກະອາດຈະມີໄອເດຍວ່າ ຄ້າຍໆກັບວ່າມີຜູ້ມາຊັກຊວນໃຫ້ມ້າງ ແລ້ວກະສ້າງວັດໃໝ່ ອີ່ຫຍັງປະມານນີ້ນະ ແຕ່ວ່າອາຍຸຂອງຮູບມັນກະປະມານຢູ່ໃນລະຫວ່າງ 100 ປີຊີ້ນະ. ເຮົາກະເລີຍວ່າ ເຖິງແມ່ນວ່າສິລະປະອາດຈະບໍ່ແມ່ນແບບທີ່ວ່າໂດດເດັ່ນ ເປັນຊ່າງສິນຄືກັນກັບຢູ່ປະເທດໄທ ຫຼືວ່າຄືວັດສີສະເກດຊີ້ນະ ບໍ່ແມ່ນແບບຊັ້ນ. ເຈົ້າ. ແຕ່ວ່າກະເປັນສິລະປະທ້ອງຖິ່ນເນາະ ທີ່ວ່າມີເອກະລັກ ແລ້ວກະຖ້າຫາກວ່າທ່ານຜູ້ໃດລົງໄປສະຫວັນນະເຂດ ກະຄວນໄປເບິ່ງເນາະ ມັນມີວັດຕາແຫຼວ ວັດບ້ານທວດ ກັບວັດ ຢາກໃຫ້ທ່ານເວົ້າຕື່ມອີກກ່ຽວກັບໂຄງການ, ເວົ້າເຖິງເລື່ອງໂຄງການອ່ານ, ໂຄງການກະວີສິລະປະສະແຫວງຫາຄວາມເທົ່າທຽມ ທີ່ໂຄງການຂອງພວກເຮົາໄດ້ມີ ສະມາຄົມຂອງພວກເຮົາໄດ້ມີການຈັດຕັ້ງປະຕິບັດ. ເຈົ້າ ອັນນ່າ ໂຄງການໂຕນີ້ກໍແມ່ນ ຖືວ່າພວກເຮົາກໍຫາກໍເຮັດຫວ່າງປີກາຍນີ້ເນາະ. ປີກາຍນີ້ເຮົາໄດ້ສອງໂຄງການເນາະ ກໍກຳລັງດຳເນີນຢູ່ ແລ້ວກໍແມ່ນມີໂຕນີ້ນີ້ ຈາກອັນນ່າ ໄດ້ຮັບທຶນຊ່ວຍເຫຼືອຈາກອັນນ່າ ລັດຖະບານຝຣັ່ງເນາະ ສະຖານທູດຝຣັ່ງ ເຊິ່ງໃນນາມຂອງ Équipe France ຫຼືວ່າອັນນ່າ ເພິ່ນໃຫ້ການຊ່ວຍເຫຼືອອົງການຈັດຕັ້ງທາງສັງຄົມໂດຍສະເພາະເນາະ. ເຈົ້າ. ແລະ ໂຕນີ້ນີ້ແມ່ນເພິ່ນຢາກ ໂຄງການແມ່ນເນັ້ນໃສ່ເລື່ອງການເຮັດຈັ່ງໃດເພື່ອສ້າງຄວາມເຂົ້າໃຈກັບອັນນ່າ ບົດບາດຂອງແມ່ຍິງເຮົາໃນສັງຄົມເນາະ ເຮົາເປັນຈັ່ງໃດເນາະ. ສະນັ້ນ ສ່ວນໃຫຍ່ແລ້ວຜູ້ທີ່ຂໍທຶນຫັ້ນຈະຢູ່ນອກວົງການວັດທະນະທຳເນາະ. ຖືວ່າພວກເຮົາກໍເປັນໜ່ວຍງານດຽວທີ່ວ່າຂໍເພິ່ນໃນແງ່ວັດທະນະທຳ. ເຈົ້າ. ແລ້ວກໍຖືວ່າໄດ້ ແລະ ພວກເຮົາໄອເດຍກໍແມ່ນການເອົານັກກະວີກັບນັກສິລະປິນເນາະ ມາພົບປະກັນ ເພື່ອທຳຄວາມເຂົ້າໃຈ ແລະ ຮຽນຮູ້ກ່ຽວກັບເລື່ອງບົດບາດຍິງຊາຍເນາະ ໂດຍສະເພາະແມ່ນເວົ້າເລື່ອງສິດທິຂອງແມ່ຍິງ ແລະ ສ້າງຜົນງານອອກມາ ເພື່ອໃຫ້ອັນນ່າ ສື່ຄວາມໝາຍຂອງຄຳວ່າບົດບາດແມ່ຍິງຫັ້ນ ແລະ ມີຄວາມເຂົ້າໃຈສ່ຳໃດ ໂດຍທີ່ວ່າມີການຈັບຄູ່ກັນລະຫວ່າງນັກກະວີກັບອັນນ່າ ກັບນັກສິລະປິນ. ເຈົ້າ. ແຕ່ວ່າສິລະປິນຂອງເຮົານີ້ ບັງເອີນວ່າບໍ່ແມ່ນແຕ່ສະເພາະອັນນ່າ ນັກແຕ້ມເນາະ. ຄວາມໝາຍສິລະປິນຂອງເຮົານີ້ມັນມີຫຼາຍຂະແໜງການ ມີທັງອັນນ່າ ນັກລຳ ນັກເສບ ມີຮອດຊ່າງຕ່ຳຫູກ ແລ້ວກໍມີນັກຟ້ອນແບບອັນນ່າ ນຳສະໄໝແບບໂມເດີນ. ເຈົ້າ. ອັນນີ້ກໍເປັນໂຄງການໜຶ່ງທີ່ວ່າເຮົາຮ່ວມກັບອັນນ່າ ວິທະຍາໄລອັນນ່າ ສິລະປະສຶກສາ. ເຈົ້າ. ກໍເປັນຄວາມຄິດຂອງຮ່ວມກັນ ແລ້ວກໍລະຫວ່າງກັບຄູອາຈານເຂົາເຈົ້າ ແລ້ວກໍໄດ້ຮັບການອັນນ່າ ຊ່ວຍເຫຼືອຈາກວົງການສິລະປິນຫຼາຍພາກສ່ວນຢູ່ ສົມມຸດມີອັນນ່າ iCat Gallery ນຳ ທີ່ກໍໃຫ້ການເຕົ້າໂຮມສິລະປິນໃຫ້ພວກເຮົານຳ ແລ້ວກໍນອກຈາກນັ້ນກໍມີຫຼາຍພາກສ່ວນທີ່ກໍໃຫ້ການຊ່ວຍເຫຼືອເນາະ ໃນການນັ້ນ. ແຕ່ວ່າການເຕົ້າໂຮມສິລະປິນນີ້ກໍແມ່ນທຳມະດາ ກໍບໍ່ຄິດວ່າມັນຊິ ມັນກໍເປັນເລື່ອງຍາກເນາະ ແຕ່ໃນຂະນະດຽວກັນກໍງ່າຍ ເພາະວ່າເວລາເຮົາຈຳກັດ. ເຈົ້າ. ເຮົາມີເວລາແຕ່ 10 ເດືອນເນາະ ໃນການເຮັດໂຄງການ. ສະນັ້ນ ຊຸດທຳອິດທີ່ພວກເຮົາຈັດນີ້ແມ່ນການອົບຮົມກັນ ການມາພົບປະກັນ ແລ້ວກໍຈະມີອັນນ່າ ຜູ້ທີ່ເຂົາເຈົ້າຊ່ຽວຊານກ່ຽວກັບເລື່ອງອັນນ່າ ວຽກບົດບາດຍິງຊາຍຫັ້ນ ມາເວົ້າ ມາໃຫ້ຄຳແນະນຳ ມາພາເຮັດກິດຈະກຳເລັກໆນ້ອຍໆຮ່ວມກັນ. ແລ້ວບາດໃນເວລາ 2-3 ມື້ ແລ້ວກໍແບ່ງກຸ່ມ ຈັດກຸ່ມເພື່ອອອກໄອເດຍໃນການທີ່ຊິຈັດ ແຕ່ງກອນກ່ອນ ແລ້ວກໍເອົາກອນຫັ້ນມາ ແລ້ວເພື່ອຊິແຕ້ມຮູບ. ເຈົ້າ. ເຈົ້າ. ກໍເລີຍເປັນການຈັບຄູ່ ກໍໃຊ້ເວລາໃນຊ່ວງໄລຍະຫຼາຍເດືອນສົມຄວນ 4-5 ເດືອນ. ແລ້ວກໍຂອບໃຈນຳທຸກຄົນທີ່ອັນນ່າ ທີ່ເຂົ້າຮ່ວມໂຄງການອີ່ຫຼີ. ເຈົ້າ. ແລ້ວຜົນທີ່ອອກມາກໍທັນເວລາ ແລ້ວກະໄດ້ໝາກຜົນຕາມທີ່ຕ້ອງການ ແລ້ວກະເຮົາກໍໄດ້ຈັດງານວາງສະແດງຢູ່ ມຊ ເນາະ ໃຫ້ນັກສຶກສານັກຮຽນໄດ້ເຂົ້າຊົມ. ເຈົ້າ. ຈິດໃຈຂອງພວກເຮົາກໍແມ່ນການເນັ້ນໃສ່ຢາກສົ່ງເສີມສິລະປິນຍິງເນາະ ບໍ່ວ່າຊິເປັນນັກຂຽນ ນັກກະວີຍິງກໍດີ ຫຼືວ່າອັນນ່າ ນັກແຕ້ມຍິງກໍຕາມເນາະ. ແຕ່ວ່າໃນຂະນະດຽວກັນອັນນ່າ ເຮົາວາງເປົ້າກໍຄ່ອນຂ້າງສູງເນາະ ກຸ່ມລະ 25 ທ່ານເນາະ. ສະນັ້ນອັນນ່າ ການທີ່ຊິດຶງເອົາສິລະປິນຍິງອອກມາໃຫ້ມັນຄົບຫັ້ນນະ ມັນກໍບໍ່ໄດ້ 100 ເປີເຊັນ. ສະນັ້ນເຮົາກໍວາງເປົ້າໄວ້ປະມານ 70 ເປີເຊັນໃຫ້ເປັນຜູ້ຍິງ ກໍຖືວ່າເຮົາກໍສຳເລັດໜ້າທີ່ໂຕນັ້ນເນາະ. ແລ້ວກໍກິດຈະກຳກໍແມ່ນການອັນນ່າ ການສະແດງຜົນງານອອກດ້ວຍຮູບແຕ້ມຕໍ່ກັບຄຳກອນທີ່ວ່າແຕ່ງອອກມາ. ຄຳກອນບາງກອນກໍເວົ້າເລື່ອງອັນນ່າ ບົດບາດແມ່ຍິງທີ່ວ່າຢູ່ໃນສັງຄົມເນາະ ເຮັດຫຍັງແດ່ເນາະ. ບາງກອນກໍຕ້ອງໄດ້ໄປອ່ານຄຳກອນອີກຕື່ມ ເພາະວ່າບາງກອນກໍເວົ້າເລື່ອງອັນນ່າ ເລື່ອງບົດບາດຂອງແມ່ເນາະ ໃນຄອບຄົວ. ບາງກອນກໍຈະເວົ້າເລື່ອງອັນນ່າ ບົດບາດຂອງອັນນ່າ ແມ່ຍິງໃນການ ກັບການຕ່ຳຫູກ. ສະນັ້ນອັນນ່າ ສື່ຂອງຮູບທີ່ອອກມາ ມັນຈະອອກມາຫຼາຍແງ່ ແລະ ດ້ວຍສິລະປະຫຼາຍແບບ. ເຈົ້າ. ບາງຄົນກໍຖະໜັດເລື່ອງອັນນ່າ ເລື່ອງສີນ້ຳມັນ, ບາງຄົນກໍສີອາຄຣິລິກ, ບາງຄົນກໍແມ່ນໃຊ້ຮູບແບບ ການນຳໃຊ້ສີໃນການສື່ອາລົມໃນຮູບກໍມີເນາະ ບາງທ່ານ. ແລະ ບາງທ່ານກໍຈະເປັນ ຄັນລຸ້ນໜຸ່ມແດ່ກໍຈະເປັນລຸ້ນໃຊ້ກຣາຟິກເນາະ. ເຈົ້າ ເປັນ ເອົາແບບທັນສະໄໝ motion graphic ເພາະວ່າເຮັດເປັນຮູບກຣາຟິກ ແລ້ວມີການເໜັງຕີງໄປນຳ ເຈົ້າ ແລ້ວກໍມີການອ່ານກອນໄປຮ່ວມດ້ວຍ ເປັນລັກສະນະຊັ້ນ. ເຮົາຈະເຮັດຄູ່ ວາງສະແດງຄູ່ລະຫວ່າງອັນນະ ຈະມີອັນນະ ກາບກອນ ແລ້ວກໍຮູບແຕ້ມຄູ່ໄປນຳກັນເນາະ ຫຼືໂຕ motion graphic ກໍຈະມີການອ່ານກາບກອນໄປນຳ. ເຈົ້າ. ຫຼືອາດຈະມີສຽງແຄນປົນມານຳ. ແລ້ວນອກຈາກນັ້ນກໍມີກຸ່ມທີ່ສະແດງເນາະ ກຸ່ມສະແດງກໍແມ່ນເອົາກອນລຳໄປຂັບລຳ ເປົ່າແຄນ ແລ້ວກໍມີກຸ່ມຟ້ອນ ແລ້ວກໍກຸ່ມທີ່ວ່າດ້ວຍເລື່ອງອັນນະ ຊ່າງຕ່າງຫູກນີ້ ລາວກໍມີແຟຊັ່ນໂຊໃຫ້ພ້ອມ ເດີນແຟຊັ່ນພ້ອມໃຫ້ເລີຍ. ເຈົ້າ. ແລ້ວຢາກຈະຖາມທ່ານຕື່ມອີກ ຈຸດປະສົງອັນຫຼັກໆເລີຍຂອງໂຄງການກະວີສິລະປະສະແຫວງຫາຄວາມເທົ່າທຽມແມ່ນເພື່ອຫຍັງ? ແລ້ວຈັດຕັ້ງປະຕິບັດອອກມານີ້ ຜູ້ທີ່ມີສ່ວນຮ່ວມຈະໄດ້ຄວາມຮູ້ຫຍັງແດ່? ໂດຍສະເພາະແມ່ນພວກເຮົາຈະສົ່ງຫຍັງແດ່ ຄວາມຮູ້ໃໝ່ໆໃຫ້ແກ່ນ້ອງໆໄວໜຸ່ມ ເພື່ອໃຫ້ເຂົາເຈົ້າໄດ້ມີສ່ວນຮ່ວມໃນການສົ່ງເສີມບົດບາດຍິງຊາຍ? ສິ່ງທີ່ມັນໄດ້ໝາກຜົນແທ້ໆ ມັນໜ້າຈະຢູ່ໂຕສົນທະນານີ້ຫຼາຍກວ່າ ເພາະມັນຈະສ້າງຄວາມເຂົ້າໃຈລະຫວ່າງສິລະປິນເອງກັບຜູ້ຟັງ ແລະ ມີການຖາມການຕອບກັນ. ເຈົ້າ. ເຈົ້າ. ສະນັ້ນ ນັກສຶກສາບາງຄົນກໍອາດຈະສົນໃຈເລື່ອງວ່າ ສິລະປິນເຂົາຈະມີແນວຄິດ ໄອເດຍມາຈັ່ງໃດເນາະ ຈັ່ງຄ່ອຍເກີດຮູບພາບແນວນັ້ນ ຫຼືວ່າເຂົາເຈົ້າຮຽນຮູ້ເລື່ອງສິລະປະນີ້ ຫຼືເຂົາເຈົ້າມັກຮັກວິຊາອັນນີ້ ອັນນະ ຕັ້ງແຕ່ຕອນໃດເນາະ ຫຼືວ່າການແຕ່ງກາບກອນນີ້ ຊິໃຫ້ໄປຮຽນໄປແຕ່ງໄດ້ຢູ່ໃສ ສົມມຸດ ມີການຮຽນການສອນກັນບໍ່? ເຈົ້າ. ມັນກໍມີການເກີດການສົນທະນາກັນ. ໃນຂະນະດຽວກັນລະ ກໍຈະເວົ້າກັນຫຼາຍຢູ່ໃນເວທີຫັ້ນວ່າເລື່ອງບົດບາດຂອງຜູ້ຍິງໃນວຽກງານສິລະປະເນາະ ວ່າມາຮອດປັດຈຸບັນນີ້ຖືກຮັບຮູ້ສ່ຳໃດເນາະ ຜູ້ຍິງລາວເຮົານະ. ແຕ່ກໍເຫັນວ່າກໍທັງລຸ້ນໜຸ່ມລຸ້ນເກົ່າ ພວກເຮົາເຮັດໂຄງການໂຕນີ້ນີ້ມີຕັ້ງແຕ່ອາຍຸ 14 ປີ ຈົນຮອດ 60 ປາຍປີ ຜູ້ເຂົ້າຮ່ວມກິດຈະກຳ. ແລ້ວກໍຮູ້ສຶກວ່າຮູບແຕ້ມທີ່ໂດດເດັ່ນກວ່າໝູ່ ຈະເປັນຮູບແຕ້ມຂອງສິລະປິນຍິງ ທີ່ວ່າມີອາຍຸເນາະ ທ່ານຜູ້ອາວຸໂສນີ້ ເພິ່ນໂດດເດັ່ນ ແລະ ຜູ້ໃດກໍມັກ ເປັນຮູບທີ່ວ່າເປັນ ເຂົາເອີ້ນວ່າຮູບພາບພິມ. ເຈົ້າ. ເຈົ້າ ເປັນພາບພິມ. ເຈົ້າ. ຈັ່ງຊັ້ນແລ້ວ ຢາກຈະຂໍອະນຸຍາດຖາມຕື່ມວ່າ ແຜນການໃນຕໍ່ໜ້າ ແຜນວຽກແຜນງານຂອງພວກເຮົາກັບສະມາຄົມສົ່ງເສີມການອະນຸລັກສິລະປະວັນນະຄະດີ ວ່າພວກເຮົາຍັງຈະມີການຈັດຕັ້ງປະຕິບັດໂຄງການອັນໃດຕື່ມອີກບໍ່ ທີ່ເປັນແຜນການໃນໄລຍະເວລາອັນໃກ້ໆນີ້? ເຈົ້າ. ສຳລັບອັນນະ ວຽກງານໃນຕໍ່ໜ້າຂອງພວກເຮົາເນາະ ພວກເຮົາ ໜຶ່ງ ພວກເຮົາກໍຕ້ອງສຳເລັດວຽກງານທີ່ຍັງຄ້າງຄາກັນຢູ່. ມີໂຄງການໜຶ່ງກັບອັນນະ ລັດຖະບານສະວິສ ຫຼືວ່າ SDC Fund ນີ້ ພວກເຮົາກຳລັງເຮັດອັນນະ ໂຄງການທີ່ວ່າດ້ວຍບຸນບ້ານຂ້ອຍ ເຊິ່ງວ່າເປັນໂຄງການທີ່ວ່າສົ່ງເສີມນັກຂຽນລຸ້ນໜຸ່ມ ແລ້ວກໍນັກແຕ້ມນຳ ເພື່ອຂຽນເລື່ອງກ່ຽວກັບບຸນທ້ອງຖິ່ນຕົວເອງເນາະ. ແລ້ວກໍກຳລັງກຽມຊິຈັດພິມແລ້ວຕອນນີ້. ເຈົ້າ. ແລ້ວກໍເດືອນໜ້າຊິແມ່ນລົງໄປຫາໂຮງຮຽນ ເພື່ອໄປແຈກປຶ້ມນຳແດ່ ແລ້ວກໍໄປເຮັດກິດຈະກຳກັບນັກຮຽນຢູ່ໂຮງຮຽນ. ອັນນີ້ກໍເປັນວຽກໜຶ່ງທີ່ພວກເຮົາຍັງຈະສືບຕໍ່ເນາະ. ແລ້ວກໍນອກຈາກນັ້ນຍັງມີພວກເຮົາອັນນະ ໄດ້ອັນນະ ຮ່ວມກັບອັນນະ ສຳນັກພິມດອກເກດ ຈັດອັນນະ ມີແຂ່ງຂັນນະວະນິຍາຍເນາະ. ອັນນະ ໃຫ້ຕິດຕາມຢູ່ໃນອັນນະ ເຟສບຸກຂອງ ສອສວ ເນາະເຈົ້າ. ແລ້ວກະມູນຄ່າລາງວັນກະສູງເຕີບສົມຄວນເນາະ 30 ລ້ານກີບເນາະ. ໂອ້ ຜູ້ໃດສົນໃຈກະເຊີນ ແລ້ວ ສົ່ງບົດ ແລ້ວອັນນັ້ນ ເງື່ອນໄຂຂອງຜູ້ສະໝັກນີ້ແມ່ນເປັນສະໝັກຫຼິ້ນບໍ່ ທຸກເພດທຸກໄວບໍ່ ຫຼືແນວໃດ? ທຸກເພດທຸກໄວ ບໍ່ໄດ້ຈຳກັດອາຍຸ ບໍ່ໄດ້ອັນນັ້ນ ແຕ່ວ່າພຽງແຕ່ວ່າອັນນະ ເຮົາເລີ່ມຕັ້ງແຕ່ເດືອນ 1 ເນາະ ເດືອນມັງກອນ ເຈົ້າ ເຮົາເລີ່ມປະກາດ ແຕ່ວ່າຄາດວ່າຊິປິດພາຍໃນເດືອນ 4 ນີ້ ສະນັ້ນກະຂຽວສົ່ງເຂົ້າມາ ຮີບຮ້ອນ ນະວະນິຍາຍ ເຈົ້າ. ໂອ້ ນະວະນິຍາຍ ຊ່ອຍສົ່ງເສີມ ແລ້ວກະຜູ້ໃດໄດ້ລາງວັນທີ 1 ກະຊິໄດ້ຮັບໂອກາດໃນການຈັດພິມ ເຈົ້າ ເປັນເຫຼັ້ມ. ໂອ້ ເຮັດເປັນຜົນງານອອກມາຄັກແນ່. ເຈົ້າ ເຈົ້າ ອັນນີ້ແມ່ນຮ່ວມກັບອັນນະ ສຳນັກພິມດອກເກດ. ແລ້ວກະນອກຈາກນັ້ນລະ ພວກເຮົາກະຍັງສືບຕໍ່ໂຕວຽກຫ້ອງຮຽນອັນນະ ແຄນ ແລະ ລຳເນາະ. ໂຕນີ້ກະເປັນໂຄງການນ້ອຍໆ ທີ່ວ່າເປັນການສະໜັບສະໜູນໂດຍກຸ່ມທີ່ມັກຮັກ ເນາະ ສຽງແຄນລາຍລຳຂອງລາວເຮົາ. ເຈົ້າ ກໍສ່ວນໃຫຍ່ກໍຈະເປັນຍາດຕິພີ່ນ້ອງບໍ ໝູ່ຄູ່ເນາະ ໃຫ້ການສະໜັບສະໜູນ ເປັນການເກັບເລັກເກັບນ້ອຍວ່າຊັ້ນຊະໄປ. ແລ້ວກໍຫາກໍເລີ່ມເຮັດໂຄງການນີ້ນະ ຫວ່າງປີກາຍນີ້ ສົ່ງພັກໂຮງຮຽນ 3 ເດືອນ ເປັນການທົດລອງ. ຈິດໃຈນີ້ກໍບໍ່ແມ່ນວ່າຮຽນຂັບ ຮຽນລຳ ຮຽນແຄນຊື່ໆ ແຕ່ວ່າຈິດໃຈຂອງຜູ້ສອນຫັ້ນ ອາຈານສອນຫັ້ນ ລາວຢາກໃຫ້ວ່າໝໍແຄນຫັ້ນນະ ກໍໄປກັບໝໍລຳໃຫ້ໄດ້ ແລ້ວໝໍລຳກໍໃຫ້ຮູ້ຈັກເຂົ້າຈັງຫວະແຄນຫັ້ນນະ. ເຈົ້າ ປະມານວ່າ ສະນັ້ນກໍເລີຍກາຍເປັນໂຄງການນ້ອຍຂຶ້ນມາ ແລ້ວກໍພວກເຮົາກໍຫາກໍສະຫຼຸບກັນແລ້ວ. ເຂົ້າໄປຕິດຕາມຢູ່ເຟສບຸກ ກໍຈະເຫັນບົດສະຫຼຸບຂອງເຮົາກັນ ແລ້ວກໍພວກເຮົາຄາດວ່າປີນີ້ກໍຍັງຊິສືບຕໍ່ ແຕ່ກໍຊິຕ້ອງໄດ້ລະດົມທຶນ. ເຈົ້າ ປະມານນັ້ນ. ສະນັ້ນລະ ທ່ານໃດຫາກສົນໃຈເນາະ ຢາກໃຫ້ການສະໜັບສະໜູນສົ່ງເສີມເນາະ ສິລະປິນໃນຮູບແບບໃດກໍຕາມເນາະ ພວກເຮົາກໍຍິນດີຕ້ອນຮັບ ແລ້ວກໍຍິນດີຮັບເຂົ້າເປັນສະມາຊິກ ເພື່ອມາຊ່ອຍກັນໃນການສົ່ງເສີມໄວໜຸ່ມເຮົາເນາະ ໃນວຽກງານຕ່າງໆ ບໍ່ວ່າຊິເປັນເລື່ອງສິລະປະ ວັນນະຄະດີເນາະ ກໍມີຫຼາຍວຽກງານທີ່ພວກເຮົາກຳລັງຂໍເຊັ່ນດຽວກັນເນາະ ຫຼາຍໂຄງການທີ່ພວກເຮົາກຳລັງຄິດຈະຂໍທຶນ ແລະ ຢາກເຮັດເນາະ ກໍມີຫຼາຍຮູບແບບ. ສະນັ້ນກໍຜູ້ໃດສາມາດ ມີຄວາມອາດສາມາດ ຢາກຊ່ອຍຄົນລຸ້ນໜຸ່ມຢູ່ບ້ານເຮົາ ຊິໃກ້ໄກ ກໍສາມາດເຂົ້າມາມີສ່ວນຮ່ວມ ມີບົດບາດຊ່ອຍກັນໃນສັງຄົມເນາະ ເພື່ອເຮັດຈັ່ງໃດໃຫ້ຊາວໜຸ່ມເຂົາເຈົ້າເຂົ້າເຖິງວຽກງານອັນນີ້ເນາະ. ຈັ່ງຊັ້ນແລ້ວ ທ້າຍສຸດນີ້ຢາກຈະໃຫ້ທ່ານໄດ້ຝາກເຖິງໄວໜຸ່ມ ຫຼືວ່າບຸກຄົນທົ່ວໄປ ຜູ້ທີ່ມີຄວາມສົນໃຈຢາກຈະມາຮ່ວມກິດຈະກຳຂອງສະມາຄົມພວກເຮົານີ້ ວ່າເຂົາເຈົ້າຈະສາມາດເຂົ້າມາມີສ່ວນຮ່ວມຄືແນວໃດ ມາຝຶກອົບຮົມໄດ້ແນວໃດ ສະຖານທີ່ຕັ້ງຢູ່ໃສ ແລະ ມີການຮັບເງື່ອນໄຂແນວໃດແດ່. ຂໍອະນຸຍາດໃຫ້ທ່ານໄດ້ຝາກຜ່ານລາຍການແມ່ຍິງລາວຍຸກໃໝ່. ເຈົ້າ ສະມາຄົມສົ່ງເສີມການອະນຸລັກສິລະປະວັນນະຄະດີ ຫຼືວ່າ ສອສບ ເນາະ ພວກເຮົາຕັ້ງຢູ່ບ້ານທົ່ງສາງນາງ ຢູ່ໃກ້ໆກັບປະກັນສັງຄົມເນາະ ປະກັນສັງຄົມ ຫຼືວ່າຄັນຜູ້ໃດເຄີຍລຶ້ງກັບສອນຂັບຂີ່ລົດເກົ່າທົ່ງສາງນາງຫັ້ນນະ ກໍແມ່ນຢູ່ກົງກັນຂ້າມກັນ. ສະນັ້ນກະພວກເຮົາຍິນດີຮັບສະມາຊິກທຸກເວລາເນາະ ກະສະໝັກເຂົ້າມາໄດ້ເນາະ ສາມາດມາພົວພັນໄດ້ເລີຍຢູ່ກັບນີ້ ຫຼືວ່າເຂົ້າເຟສບຸກ ຕິດຕໍ່ເຮົາທາງເຟສບຸກ ສອສບ ໄດ້ເນາະ ກະຖືວ່າຕິດຕໍ່ເຮົາໃນຫັ້ນໄດ້. ແລ້ວກະທ່ານໃດຫາກຢາກສະໜັບສະໜູນເນາະ ທາງດ້ານທຶນຮອນ ກະພວກເຮົາກະຍິນດີຮັບ ແມ້ກະທັ່ງປຶ້ມສໍບໍ ແມ່ນຫຍັງ. ເຈົ້າ ພ້ອມນີ້ທາງສະມາຄົມພວກເຮົາກະຢາກໃຫ້ຊັກຊວນເນາະ ນ້ອງໆ ຫຼືວ່າພໍ່ແມ່ ຫຼືວ່າຄູອາຈານເນາະ ສົ່ງເສີມປຶ້ມ ອັນນີ້ເປັນປຶ້ມກາຕູນລາວເນາະ ທີ່ວ່າທາງສະມາຄົມພວກເຮົາຮ່ວມກັບດອກເກດໄດ້ຈັດພິມ. ອັນນີ້ເປັນການລົງທຶນ ເປັນປຶ້ມຊີຣີເນາະ ກາຕູນຂອງລາວເຮົາເນາະ ທີ່ວ່າດ້ວຍ ຊື່ວ່າສ້ອຍສາຍເງີມເນາະ ເປັນນິທານນາງເງືອກເນາະ ນາງປາ. ກະລອງອ່ານເບິ່ງສຳລັບນ້ອງໆນັກຮຽນ ແລ້ວກະພໍ່ແມ່ເນາະ ຖ້າວ່າສົນໃຈ ແລ້ວກະພວກເຮົາຍັງຊິມີເຫຼັ້ມສອງເຫຼັ້ມສາມອອກມາອີກຕື່ມເນາະ ເປັນປຶ້ມໜຶ່ງທີ່ໜ້າສົນໃຈ ນັກແຕ້ມລາວເນາະ ນັກຂຽນລາວ. ແລ້ວກໍນອກຈາກນັ້ນ ສະມາຄົມພວກເຮົາກໍຍັງມີປຶ້ມອື່ນໆອີກເນາະ ສຳລັບເດັກເນາະ ເຊິ່ງວ່າເປັນຜົນງານຂອງພວກເຮົາເນາະ ສາມາດອຸດໜູນໄດ້. ພວກເຮົາກໍມີເວັບໄຊ ເຂົ້າຮ່ວມເບິ່ງໄດ້ເນາະ ປຶ້ມອາຫານກໍມີເນາະ ປຶ້ມກາຕູນ ກໍຖືວ່າເປັນຜົນງານທີ່ພວກເຮົາໄດ້ເຮັດຮ່ວມກັບນັກຂຽນນັກແຕ້ມເນາະ ທັງໜຸ່ມທັງບໍ່ໜຸ່ມ ແລ້ວກໍອອກມາເປັນຜົນງານ. ເຈົ້າ ກໍຕ້ອງຂໍສະແດງຄວາມຂອບໃຈທີ່ໃນມື້ນີ້ທ່ານໄດ້ສະຫຼະເວລາມາຮ່ວມສົນທະນາກັບລາຍການແມ່ຍິງລາວຍຸກໃໝ່ ໄດ້ມາຮູ້ຈັກກັບຂໍ້ມູນທີ່ພວກເຮົາຈະຊ່ອຍໃນການສົ່ງເສີມການອະນຸລັກສິລະປະວັນນະຄະດີ ຊຶ່ງເວົ້າໄດ້ວ່າວຽກນີ້ເປັນວຽກທີ່ພວກເຮົາກໍຈະຕ້ອງໄດ້ມີສ່ວນຮ່ວມ ແລະ ເຮັດດ້ວຍໃຈແທ້ໆ ຖ້າຫາກວ່າຢາກພ້ອມກັນສົ່ງເສີມ ແລະ ອະນຸລັກ. ຕ້ອງຂໍສະແດງຄວາມຂອບໃຈທີ່ທ່ານໄດ້ໃຫ້ກຽດມາຮ່ວມໃນລາຍການແມ່ຍິງລາວຍຸກໃໝ່. ຂໍຂອບໃຈຫຼາຍໆ. ທ່ານຜູ້ຊົມທີ່ເຄົາລົບ, ມາຮອດຕອນນີ້ເວລາຂອງລາຍການໃກ້ຈະໝົດລົງແລ້ວ. ຕ້ອງຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ແຂກຮັບເຊີນພ້ອມດ້ວຍຂ້າພະເຈົ້າ ອາໂນມາ ລັດທິດາ ຂໍລາທຸກທ່ານໄປດ້ວຍເວລາພຽງເທົ່ານີ້. ສະບາຍດີ.